ຜູ້ໃດຢາກມາເກັບເຫັດມາເດີ ຜູ້ໃດຮູ້ຈັກເຫັດຊະນິດເຫັດນີ້ ນີ້ຂຶ້ນເຕັມໃນສັນລາດນີ້ ກຳແພງວັດ ນີ້ກະເຫັດ ນີ້ຂຶ້ນມາສັນລາດເຕັມໝົດ ບໍ່ຮູ້ກິນໄດ້ບໍ່ກິນໄດ້ ຜູ້ໃດກິນ ຮູ້ຈັກເກັບມາເດີ ເຕັມໝົດນີ້ ເຫັດໝົດນະ ຂຶ້ນມາສຸດກຳແພງວັດນີ້ ແມ່ນໝົດນະ ແມ່ນໝົດ ທາງຂວານີ້ມັນຊິເຕັມ ນີ້ ນີ້ ຍາວ ແມ່ນໆ ຂຶ້ນ ໂປ່ງເຕັງເຕັມ ທັງດອກບານດອກຈູມ ຫາກະເກີດກໍມີ ນີ້ມັນໜ້າວັດຊື່ໆເດ້ນີ້ ເຕັມ ສອງຊະນິດນີ້ ຊະນິດນີ້ ນີ້ແມ່ນວັດ ເປັນຕົ້ນແປກເນາະ ຢູ່ໃຕ້ຕົ້ນແປກ ເຕັມໄປໝົດເລີຍ. ສຸດເລີຍນະ ໜ້າວັດນະ ຂຶ້ນມາສຸດເລີຍ. ທີ່ຈະແມ່ນໃນປ່າແຮງຫຼາຍ. ໂອ້ ຄືເຫັດເຜິ້ງນະນະ ນີ້ດອກບັກໃຫຍ່ນີ້ ແກງແລ້ວໃຫ້ແມ່ອອກກິນກ່ອນ ພະສັນນຳຫຼັງກໍໄດ້ເດີ ເຫັດນະ. ນີ້ເຕັມໜ້າວັດ ທາງພຸ້ນກໍຊິມີ. ນີ້ເນົ່າແລ້ວນີ້ ກໍໄດ້ມາເກັບ ເຕັມໄປໝົດເລີຍ. ຄືດອກໄມ້ກໍບໍ່ແມ່ນເດ້ ເຫັດມັນເດ້ນີ້ ບໍ່ແມ່ນດອກໄມ້. ໂອ້ ໂອ້ແມ່ນ ນີ້ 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 ຄືເຫັດປວກບໍ່ ເນາະ ມັນແມ່ນບໍ່ເດນີ້ ເນາະ ດອກຍັງນ້ອຍຢູ່ ອອກຍ່າງ ແມ່ນບໍ່ນີ້ ດອກນີ້ກໍແມ່ນນີ້ ນີ້ ເຮົາບໍ່ເຫັນມັນດອກນ້ອຍ ນີ້ດອກໃຫຍ່ ໃຫຍ່ແລ້ວເຈົ້າຈຶ່ງເຫັນ. ຢູ່ໜ້າວັດ ວ່າເຕັມໝົດອີ່ຫຼີນີ້ ບໍ່ ນີ້ທາງເຂົ້າວັດ ນີ້ ມັນມາສຸດອີ່ຫຼີ ໝ່ອງໃດມີຮົ່ມນີ້ມັນຂຶ້ນໂລດນີ້ ມັນອອກມາເກີດຢູ່ຮົ່ມໄມ້ ນີ້ເລື່ອງເຫັດເຜິ້ງ. ມາເບິ່ງຝັ່ງນີ້ຊິມີບໍ່ ນີ້ ຝັ່ງນັ້ນ ວ່າເຫັດຂຶ້ນເຕັມໝົດເລີຍ. ຝັ່ງນີ້ຊິມີບໍ່? ຢູ່ໃນຊິມເດີ ເຮັດບໍ່ແລ້ວເທື່ອ. ຈານໃຫຍ່ເພິ່ນຈົກເປັນຂອງເດ້. ໂອ້ ພີ້ກໍມີ ໂອ້ ມີແຕ່ເຫັດໂຕນີ້ ຫຼືວ່າຊິບໍ່ມີ ເຕັມຄືກັນ. ໂອ້ ນີ້ ນີ້ເນົ່າແລ້ວນີ້ ໂຕນີ້ນີ້ກຳລັງ ມາແກງ ເກັບແລ້ວກໍໄປແກງເດີ. ໂອ້ ນີ້ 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 ນີ້ແມ່ນຊະນິດໜຶ່ງນີ້ຫຼາຍ ມັນເນົ່າຫຼາຍລະ ມັນດອກ ມັນເຫັດໝົດເດ້ນີ້ ດອກໄມ້ສ່ວນໜ້ອຍ ນີ້ ເຫັດໝົດ ຝັ່ງໃດກໍມີ ເຫັນບໍ່? ມັນມາຂຶ້ນຕາມຕົ້ນແປກນີ້ ຕົ້ນສົນບໍ່ ບ້ານເຮົາເອີ້ນຕົ້ນນີ້ ຕົ້ນຕົວນີ້ນີ້ ຕົ້ນແປກເລີຍເນາະ. ໃນປ່າຫັ້ນແຮງຫຼາຍ ແຮງຫຼາຍຊະນິດໃນປ່າ ແຕ່ບໍ່ຮູ້ຈັກ ບໍ່ກ້າເກັບ ເພາະຄັນຮູ້ຈັກໃຫ້ເກັບມາແກງນະ. ນີ້ກໍແມ່ນ ໄປມາຝັ່ງນີ້ກໍຊິມີແລ້ວ. ຫາເບິ່ງອັນໂຕຫຍັງ ມັນຂຶ້ນ ໂຕຟີເວີ ໂຕວີເວີ. ນີ້ດິນວັດ. ໂອ້ ຍຸງ ຍຸງ ຍຸງກັດ. ຜັກນີ້ກິນໄດ້ ຜັກກູດກໍຫຼາຍ ປ່າຜັກກູດ. ບໍ່ຮູ້ຈັກຜັກ ກິນໄດ້ບໍ່ກິນໄດ້ ບໍ່ກ້າກິນ. ບໍ່ມີຜູ້ໃດມາເພັ່ນເກັບໄປແກງ. ເບິ່ງຮ່ອງນ້ຳ ໂຕວີເວີມັນແລ່ນ ເປັນຄອງຢູ່ຫັ້ນ ເບິ່ງ ວ່າດິນວັດອອກຈົກ ມັນຂຸດຮ່ອງອ້ອມ ເກັບດິນວັດເອົາໝົດ. ໂອ້ ກົບ ກົບ ກົບນະ ກົບເຕັ້ນຈຸ້ມຈ້ຳ ຈຸ້ມຈ້ຳ ກົບແທ້ໆໄດ໋ນີ້. ແມ່ນກົບປອມເດີ້. ຮະ ຕົ້ນໝາກແອັບໂປ້ໂຕນີ້ ຕົ້ນໝາກແອັບໂປ້. ໂອ້ ກົບສີ່ຫ້າໂຕໂດດລົງນີ້ຈຸ້ມ ເດີນໄປປຶບມັນໂດດປັບເລີຍ. ບໍ່ ກົບໂຕບັກໃຫຍ່ ໂຕບັກຂຽວໆ ສອງໂຕ. ໂອ້ ຫຼາຍເລີຍກົບນີ້ນະ ນະ ໂດດລະນະ ໂດດຈຸ້ມຈ້ຳ ຈຸ້ມຈ້ຳ. ເຫັນບໍ່? ກົບມັນໄດ້ນີ້ ໂດດຈຸ້ມຈ້ຳ ຈຸ້ມຈ້ຳນະ. ໂອ້ ໂອ້ ຍາມໜາວມັນຢູ່ຈັ່ງໃດເນາະ ກົບນີ້ ບໍ່ຕາຍບໍ່? ນະ ໂດດຈຸ້ມຈ້ຳ ຈຸ້ມຈ້ຳ ແມ່ນກົບມັນນະ. ນັ້ນ ຕອນນີ້ມີໝົດເລີຍ ເຕະຫຍ້າ ມັນດັງປຶບ ມັນໂດດປັບເລີຍ. ຄືຊິມີປານີ້ ປາດຸກປາຄໍ່ນະ ຄືຊິມີບໍ່ ຫອຍ ຢ້ານແມ່ນໂຕວີເວີນະ ຍ່າງ ມັນມາກັດ ຫາກິນ ຫານົກກວັກ. ນີ້ແຫຼະ ທຳມະຊາດແທ້ໆເລີຍ. ນີ້ໝາກເກຣບ ໝາກເກຣບປ່າ. ນີ້ກໍໝາກອີ່ຫຍັງ ຄືໝາກເລັບແມວບ້ານເຮົາ. ຄິດຮອດຕອນນ້ອຍເຫັນຈັ່ງຊີ້ ໂອ້ຍ ໝາກເລັບແມວ ແລ້ວພາກັນປີນຂຶ້ນ. ຕອນຍັງນ້ອຍຊິດື້ ຫາກິນໝາກໄມ້ປ່າ ໝາກເລັບແມວ ມີແຕ່ອົມຊື່ໆລະ ອົມແກ່ນໜ້ອຍດຽວ ກິນເຫັນບໍ່ ຄື ອໍ ແດງຄືໆ ນັ້ນເຫັນນົກມາກິນເຕັມ ແດງໆ ກໍງາມແບບນັ້ນ. ເຂົ້າມາແບບໃດ ມີນ້ຳບໍ່ນີ້? ມີນ້ຳ ຊິລົງໄປເບິ່ງໃກ້ໆ ໝາກເປັນຫຍັງ? ໂອ້ ຝັ່ງນີ້ບໍ່ມີນ້ຳ. ເອີ ໝາກຈັ່ງຊີ້ນີ້ ເທິງຫັ້ນຮູ້ຈັກຢູ່ ໝາກເກຣບຫັ້ນ ສີເພີໂພ້. ບໍ່ໄດ້ເອົາໄມ້ມາ. ເຮັດໄດ້ເນາະໝາກ. ລົມໜາວເດ້ ໝາກອັນນັ້ນ ແດງໆ ງາມໆ ຄືບ້ານເຮົາ ໝາກເລັບແມວ. ໜ້ອຍ ນີ້ ນີ້ ແດງໆ ຄືດອກໄມ້ກໍເປັນໝາກໄມ້ ກິນບໍ່ໄດ້ລະ ຕ້ອງໃຫ້ແມ່ອອກມາຊີມເບິ່ງກ່ອນເນາະ. ເກັບໄປຝາກແມ່ອອກບໍ່? ໄປເກັບແມ່ອອກ ຝາກແມ່ອອກຢູ່ໂຕຣອນໂຕເດີ. ນີ້ເຫັນຮອຍບໍ່? ຮອຍຢ້ານແມ່ນຮອຍນົກ ຫຼືວ່າຮອຍອັນໂຕບີເວີຍ່າງ ມັນມາຫາກິນຫັ້ນນະ. ນີ້ ເປັນຄອງ ຮອຍ ນີ້ ໂອ້ ກົບ ກົບ ກົບໂດດລະ ເປັນຄຸນ ຄຸນ ຈຸ່ມຈ້ຳ ຈຸ່ມຈ້ຳ ວ່າຮອຍຈັ່ງຊີ້ມັນສັດ ມັນສັດ ມັນກົບລອຍ ຫຼາຍເດ້. ປີໜ້າຊິປູກຊັນຟລາວເວີ. ໂອ້ ໝາກເກຣບ ໂອ້ ສຸກແລ້ວໂຕນີ້. ໂອ້ ໂອ້ ກົບເດ້. ໝາກເກຣບ ໂອ້ ໄປເອົາຝາກພໍ່ອອກບໍ່? ເກັບໄປຝາກພໍ່ອອກບັດນີ້. ໝາກເກຣບເຕັມເລີຍ ບໍ່? ເກຣບປ່າ. ບໍ່ມີມື ມືໜຶ່ງຖືກາເຟ ເກັບຝາກພໍ່ອອກແມວ ປອກ ບໍ່ ມັນຂຸດແຕ່ບໍ່ເຫັນໂຕ ໂຕຫຍັງ ເຫັນແຕ່ກົບ ນີ້ ກົບລອຍ ກົບມີພິດບໍ່? ນີ້ຄືໂຕຂຽວໆ ຫົວຂຽວ ແຕ່ວ່າໄກ່ຫົວລົງມາຫັ້ນເປັນສີໜຶ່ງ ມັນມີຫຼາຍສີເດ້ກົບ. ເດີ່ນຕິບານ ນີ້ນະ ເດີ່ນວັດ ສ່ວນໜຶ່ງຊື່ໆ ເຄິ່ງໜຶ່ງຊື່ໆ. ໂອ້ ໄປປ່າຫັ້ນແມ່ນໝົດນີ້ ນີ້ເດີ່ນຕິບານ. ຕົ້ນທູບລືສີ ບາງຄົນເຂົາເຈົ້າເອົາໄປກິນ ຄົນອີສານ ຄົນອີສານເອົາໄປກິນ. ຕົວໜໍ່ນ້ອຍ ໜໍ່ອ່ອນມານີ້ ຕົ້ນອ່ອນໄປແກງຄືໜໍ່ໄມ້ວ່າຊັ້ນ. ອາກາດດີມື້ນີ້ ອາກາດງາມໆ. ໂອ້ ໄປປ່າບໍ່ນີ້ ໄປຍ່າງປ່າບໍ່? ນີ້ແມັກໂດນັລ ພວກເຂົາເຈົ້າມາເຕະບານກິນນະ. ທີ່ບ້ານ ແຖວນີ້ນ້ຳຊິມີກົບຢູ່ນີ້ ຄັນມີໂດດຈຸ້ມຈ້ຳຈຸ້ມຈ້ຳເດ້. ເດ້ ໂດດລະ. ນີ້ບໍ່ ແຄ່ນີ້ເດ້ ໂດດຈຸ້ມຈ້ຳ. ແມ່ນບັດນີ້. ໂອ້ ມານັ່ງຖ່າຍຮູບນີ້ຊິງາມເວີຍ. ຊິໄປເອົາໄມ້ມານັ່ງຖ່າຍວິດີໂອນີ້ ງາມໆ. ເຈົ້າແມ່ກວນອິນມານີ້ ຜູ້ໃດມາວັດມາກາບມາໄຫວ້ເດີ ຂໍພອນ ສາລາເຈົ້າແມ່ກວນອິນ. ຊິໝົດແລ້ວ ຊັມເມີ ດຽວດອກໄມ້ກໍປ່ຽນ ຕົ້ນໄມ້ກໍປ່ຽນສີແລ້ວ.